ະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ຂ້ອຍຊິໄດ້ພາສູ່ເຈົ້າມາເອົາຮັງມິມພີ່ນ້ອງເອີຍ. ກະເຮົາກະຊິໃຊ້ອັນນີ້ອູດຄວັນໄຟເອົາເນາະ, ເປັນໂຕມິມຄ້າຍໆກັບຮັງເຜິ້ງຫັ້ນນະ. ເຮົາຊິພາໄປເບິ່ງນຳດຽວເນາະພີ່ນ້ອງ ວ່າມັນຊິເປັນແນວໃດເນາະ, ໄປເບິ່ງນຳດຽວເລີຍພີ່ນ້ອງເອີຍ. ດຽວຂ້ອຍຊິພາສູ່ເຈົ້າໄປເບິ່ງຮັງມັນກ່ອນເນາະ, ເພາະວ່າດຽວເຮົາຍັງບໍ່ທັນໄດ້ຖ່າຍໃຫ້ພີ່ນ້ອງເບິ່ງຫັ້ນນະ ວ່າຮັງໂຕມິມເປັນແນວໃດເນາະ. ຮັງມັນເນາະພີ່ນ້ອງເອີຍ, ນີ້ກະຮັງມັນອີກໃກ້ໆນະ, ຖ່າຍໃຫ້ເບິ່ງ ຄ້າຍກັບຮັງເຜິ້ງ ແຕ່ວ່າເປັນຮັງມິມນະ. ຖ້າຜູ້ໃດບໍ່ເຄີຍເອົາ ຫ້າມເອົາເດັດຂາດພີ່ນ້ອງເອີຍ. ໄປແລ້ວພີ່ນ້ອງເອີຍ. ຖ້າຜູ້ໃດບໍ່ເຄີຍກະຢ່າ ຫ້າມເດັດຂາດພີ່ນ້ອງເອີຍ. ນີ້ກະຄືຮັງມັນເນາະ, ເຫັນບໍ່ພີ່ນ້ອງ? ຄືຮັງມິມເນາະ, ຮັງມັນ ເຫັນບໍ່? ຊິຖ່າຍໃຫ້ເບິ່ງເຄີໆເດີພີ່ນ້ອງເດີ. ເຫັນບໍ່? ນີ້ລະພີ່ນ້ອງເອີຍ. ເອີ້ນວ່າໂຕມິມ. ເອົານີ້ອູດເອົາພີ່ນ້ອງເອີຍ, ເອົານີ້ອູດເອົາ. ເນາະ. ຕອນນີ້ເຮົາເອົາມາໄດ້ແລ້ວພີ່ນ້ອງເອີຍ ໂຕບັກໃຫຍ່ ຮັງໃຫຍ່ອີ່ຫຼີພີ່ນ້ອງ ຮັງຄືຮັງເຜິ້ງນະພີ່ນ້ອງ ເບິ່ງດູ ໃຫຍ່ໆນະ. ດຽວກໍຊິໄດ້ເອົາອັນນີ້ໄປເນາະ. ໃຫຍ່ບໍ່ພີ່ນ້ອງ? ຮັງໃຫຍ່ເດ້ພີ່ນ້ອງເອີຍ. ແຊບໆ ເປັນຕາແຊບເດ້ພີ່ນ້ອງ. ໂຕບັກໃຫຍ່ໆ ໃຫຍ່ໆ ແມ່ມັນກໍຍັງຢູ່ພີ່ນ້ອງເອີຍ ທັນອອກເບິດ. ດຽວເຮົາຊິເອົາພ້າມາເຄອອກພີ່ນ້ອງເອີຍ. ແມ່ມັນຫຼາຍໆ ພີ່ນ້ອງເອີຍ ແມ່ມັນຫຼາຍຂະໜາດນະ. ຫາເຮັດຮັງໃໝ່ສວຍໆ. ຕອນນີ້ເຮົາກະເອົາໄດ້ແລ້ວເນາະ ແມ່ມັນກະອອກໝົດແລ້ວພີ່ນ້ອງເອີຍ. ດຽວເຮົາກະຊິໄດ້ເອົາເມືອກິນຢູ່ເຮືອນພີ່ນ້ອງເອີຍ ເອົາເມືອແລ້ວບາດນີ້. ຈົບພຽງເທົ່ານີ້ພີ່ນ້ອງເອີຍ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມຊ່ອງພຸ້ນແຫຼວ Channel ໃຫ້ຂ້ອຍແດ່ເດີພີ່ນ້ອງເດີ. ເພາະວ່າຄລິບນີ້ກໍຄືຂ້ອຍກະຖ່າຍໃຫ້ພີ່ໃຫ້ນ້ອງເບິ່ງຫັ້ນນະ ກະວ່າມັນເປັນແນວໃດນີ້ ຮັງມັນງາມເດ້ພີ່ນ້ອງເອີຍ. ບາຍບາຍ.